ພີ່ນ້ອງເນາະ ພີ່ນ້ອງເນາະ. ມາສັກຄົນດຽວເລີຍ ໝູ່ຄູ່ກໍບໍ່ໄດ້ມາເລີຍ. ນ້ຳເລິກແຮງບໍ່ນ້ອງ? ເອີບ ໂອ້ຍ ອາບນ້ຳຕຸປ່ອງຕຸປ່ອງເລີຍນີ້ເນາະ. ເຮັດທາງນັ້ນກໍໄດ້ ຍັງເກີບເຫ່ຍ. ໂອ້ຍເນາະ ສິ້ນຊິປິວໄປນຳນ້ຳວ່າຊັ້ນຊະ. ຮ້ອນ. ໃຊ້ຫຼານມາແຕ່ລະເທື່ອ ເຈົ້າກໍຊິເອົາເມືອແນວໃດນີ້ ສັກເບິ່ງເຫິງມາສັກເທື່ອໜຶ່ງເນາະ ເພາະວ່າແຫຼ່ງນ້ຳມັນໄກ ໄກແດ່ ກັບອີກຢ່າງໜຶ່ງກໍ ບັກຫຼ້າ ຊຸກກົ້ນໄດ້ແດ່ ຊິຍ່າງບໍ່ຂຶ້ນແລ້ວ. ເອົາ ພີ່ນ້ອງເນາະ ຕັດພາບຕັດຊ່ອງມາອີກ ບາດນີ້ກໍສັ່ງອຸປະກອນໃຫ້ທາງນ້ອງຊາຍມາສົ່ງໃຫ້. ເອົາຂະໜົມມາຝາກ ເຫັນວ່າຫິວເຂົ້າ. ໂດຍ ໂດຍເນາະ. ແນວໃດນີ້ຫັ້ນ ຊິເຂົ້າໄປໄດ້ຢູ່ບໍ່? ທາງແຫ້ງຢູ່ໃດເນາະ. ໄປພີ່ນ້ອງເດີ ທາງວ່າເພິ່ນຊິຂຶ້ນທາງຫຼັງເລີຍ ຄ່ອຍໆເດີເນາະ. ເອີບ ໂອ້ ຈັດໜັກຈັດເຕັມພີ່ນ້ອງເນາະມື້ນີ້. ໄປເລີຍ ໄປເລີຍ. ເອົາ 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 ພີ່ນ້ອງເນາະ. ກໍສຽງດັງແດ່ໜ້ອຍໜຶ່ງເນາະ ໃຊ້ລົດຮຸນໄດ ບ້ານເຮົານີ້ສ່ວນມາກໃຊ້ແກ່ເຂົ້າແກ່ຂອງ ຊິມີແຕ່ທ່າໆນີ້ແຫຼະເນາະ. ທາງລຸງກັບບ່າວບຸນສາລະວັນເພິ່ນເຂົ້າໄປກ່ອນແລ້ວພີ່ນ້ອງເນາະ ມີທັງເຫຼັກເສັ້ນເນາະ ຈັກຊິ ໂອ້ ໂຕບລັອກນີ້ໜ້າຊິບໍ່ແມ່ນເດີ ແມ່ນບໍ່ເນາະ ບລັອກນີ້ເນາະ ໜ້າຊິແມ່ນເບິດນີ້ເນາະ. ປູນຂຽວ ເພິ່ນຊິໃຊ້ກໍ່ສາບວ່າຊັ້ນຊະເນາະ. ປູນເບິ່ງຖະໜົນຫົນທາງ ຖ້າວ່າມັນແດດສອງສາມມື້ຄືຊີ້ນີ້ ເຂົ້າງ່າຍຢູ່ເນາະ ແຕ່ຖ້າວ່າຊ່ວງຝົນຕົກຫວ່າງໜຶ່ງນັ້ນ ບ້າໂທ້ ພີ່ນ້ອງເນາະ ທາງບ່າວເພິ່ງໄດ້ເອົາລົດຈັກເຂົ້າມາເນາະ ກໍລຳບາກແດ່ ທ້າທາຍແດ່ເນາະ. ສ່ວນມາກຄວາມລຳບາກນີ້ຊິບໍ່ມຸມຄວາມພະຍາຍາມຂອງຄົນພີ່ນ້ອງເນາະ ບໍ່ວ່າອັນໃດກໍຕາມແຕ່ເນາະ ຖ້າວ່າພະຍາຍາມ ເຖິງຊິລຳບາກກໍຜ່ານໄປດ້ວຍດີ. ເອີບ ໂອ້ຍ ຄ່ອຍເດີ ຄ່ອຍເດີ ລົດເພິ່ນໄດ໋. ໄປພີ່ນ້ອງເນາະ ບັນຍາກາດຍາມແດດໆ ແດດໆເດີ ມື້ນີ້ເດີເນາະ. ເອີບ ພຸ້ນລະ ຫົນທາງກໍໄດ້ ຄຸກຄັກ ຄຸກຄັກ. ເອີບ ທາງອັນຄົນງານເພິ່ນກໍຍັງບໍ່ທັນໄດ້ກິນເຂົ້າວ່າຊັ້ນຊະ ພໍດີເຮົາມີປາຕັງໂກກໍເລີຍເອົາມາຝາກທາງນ້ອງເພິ່ນ. ເອີບ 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 ເຮັດຄ່ອຍບາດ ເຮັດຄ່ອຍບາດອີກ. ໂອ້ຍ ມີຫຍັງໃນໃຈຢູ່ມື້ນີ້ນ້ອງຊາຍເຮົານີ້ເນາະ. ເອົາເນາະ ອ່ະ ກ່ອນອື່ນເດີ ກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເພິ່ງເຄີຍຫຼາຍຄືເກົ່າ ບໍ່ວ່າຝັ່ງໄທ ຝັ່ງລາວ ຫຼືວ່າຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເພິ່ງອີກຄືເກົ່າເນາະ. ວັນນີ້ທາງທີມງານເຮົາກໍພາກັນສັ່ງອຸປະກອນເນາະ ເຮັດຫ້ອງນ້ຳໃຫ້ນ້ອງງົວເພິ່ນພີ່ນ້ອງເນາະ. ເພິ່ນແລ່ນມາສົ່ງແຕ່ບ້ານດົງພຸ້ນເດ້ນີ້ເນາະ ແຕ່ທາງບ້ານນ້ອງນ້ຳພຸ້ນແຫຼະເນາະ ບ້ານນ້ອງຊອນພຸ້ນ. ໂອ້ ປ່າໄມ້ສັກເພິ່ນເນາະ. ເບິ່ງ ຫັນໜ້າກ່ອນພີ່ນ້ອງເນາະ ຫັນໄປທາງນີ້ບໍ່ໄຫວເນາະ ຢ້ານນັ້ນໄມ້ຕີງ່ອນວ່າຊັ້ນຊະ. ນີ້ແຫຼະຖະໜົນຫົນທາງເນາະ ໄປໄດ້ແຕ່ແຫ້ງແລ້ວໜ້ອຍໜຶ່ງ ຕອນນີ້ກໍໄດ້. ມື້ກ່ອນ ຊ່ວງຝົນຕົກສາມສີ່ມື້ຕິດກັນນັ້ນ ໂອ້ ນ້ຳນີ້ເນາະ ເຕັມອື້ເລີຍ. ເອັດ ເອັດ ອຸ້ຍ ຂວາ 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 ເອົ້າ ເອັດ ອຶບ ບັດຍາມເພິ່ນອອກນີ້ເດີ ເພິ່ນຊິຄານີ້ເນາະ ອຶບ ໂອ້ ໂອ້ຍ ເນາະ. ເອົາ ເອົາ ພີ່ນ້ອງເນາະ ເຂົ້າໄປອີກ ເຂົ້າໄປອີກ. ແຕ່ວ່າວິວທິວທັດບ້ານນ້ອງເພິ່ນນີ້ຖືວ່າງາມໄດ໋ພີ່ນ້ອງເນາະ. ອຶບ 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 ໂອ້ຍ ຖ້າວ່າຝົນຕົກກະຫຼາຍໆນີ້ ເພິ່ນໜ້າຊິໄດ້ເອົາລົດຫົກລໍ້ເຂົ້າມາສົ່ງໃຫ້ເນາະ. ແລະ ມີໃຜເດ້ຖ້າຢູ່ໃນພຸ້ນເນາະ ຍັງບໍ່ມີມື້ນີ້ເນາະ. ມີແຕ່ສາມເຂີຍເຮົາເຂົ້າມາກ່ອນແລ້ວພີ່ນ້ອງເນາະ. ໄປ ໄປພີ່ນ້ອງໄປ. ເນາະ ເນາະ ມີເຫຼັກ ເຫຼັກເສັ້ນ ເຫຼັກປອກນຳເນາະ ແລ້ວກໍມີປູນ ປະມານຮອດບໍ່ 10 ສອບ ບໍ່ 10 ກັບ 8 ນີ້ແຫຼະພີ່ນ້ອງເນາະ. ບລັອກອີກປະມານ 200 ກວ່າກ້ອນ 300 ຊ່ອງລົມມີຢູ່ຫົກກ້ອນເນາະ ບລັອກລົມ ກະຮູລະບາຍອາກາດເນາະ. ງົບທາງບ່າວເຜິ້ງກະ 1,900,000 ກີບພີ່ນ້ອງເນາະ ຫຼືວ່າ 3,000 ບາດພີ່ນ້ອງເນາະ. ທາງພີ່ທະວີ ຜູ້ໃຫຍ່ໃຈດີທາງຝັ່ງໄທເພິ່ນເນາະ ຢູ່ສະໝຸດປາການວ່າຊັ້ນຊະເນາະ ເພິ່ນໄດ້ຊົດຊ່ວຍທາງນ້ອງຫົວເພິ່ນເນາະ. ອ້າວ ຮອດຈອດເຖິງພີ່ນ້ອງເອີຍ ບ້ານຊ່ອງຂອງນ້ອງຫົວວ່າຊັ້ນຊະ. ໂອເຄ ຮອດແລ້ວພີ່ນ້ອງ ບາດນີ້. ໂອ້ ໃສລະ ທາງນ້ອງຫົວເພິ່ນຢູ່ໃສເດ້ເນາະ? ນ້ອງຫົວບໍ່ຢູ່ບໍ່ແມ່? ນ້ອງຫົວໄປໃສ? ອໍ ເພິ່ນຊັກເຄື່ອງຢູ່ຫ້ວຍນີ້ບໍ່? ເອົາໆ ໂດຍ ໂດຍ. ເນາະ ລົດເພິ່ນບໍ່ໄດ້ເສີມແໜບພີ່ນ້ອງເນາະ ແໜບແຈບມັບເລີຍ. ເອົາ ເອົາໄວ້ພຸ້ນບໍ່ຊັ້ນ? ເອົາ ປູນນີ້ໄວ້ໃນຕາລາງເຮືອນປູນ ເລີຍ ສອບປູນເອົາຂຶ້ນນີ້ກໍໄດ້. ເພິ່ນບໍ່ມີໄມ້ບໍ່? ທາງນ້ອງຫົວເພິ່ນກໍໄປຊັກຜ້າວ່າຊັ້ນຊະ. ດຽວຊິພາພີ່ນ້ອງໄປເບິ່ງໄປຊົມ ທາງນ້ອງຫົວເພິ່ນຊັກຜ້າຢູ່ຫ້ວຍ ຫຼືວ່າຢູ່ເຊພີ່ນ້ອງເນາະ. ຄ່ອຍໄດ້ ຄ່ອຍໄດ້ ຢຽບເຂົ້າແລ້ວໄດ໋. ໂອເຄ ເອົາ ພີ່ນ້ອງເນາະ ມາຮອດຈອດເຖິງ ບລັອກກະແມ່ນເບິດບໍ່ນ້ອງເກມ? ຈັກຮ້ອຍ 300 250 250 ແລ້ວກະຊ່ອງລົມຫົກ ບານປະຕູໜຶ່ງ ໃບປະຕູໜຶ່ງເນາະ. ເຫຼັກເສັ້ນປູນຮອດບໍ່ 10 ສອບ ຫຼື 8? ປູນ 10 ສອບພີ່ນ້ອງເນາະ. ເອົາ ລຸ້ນເບິ່ງກັນພີ່ນ້ອງເນາະ ວ່າເພິ່ນຊິສ້າງຢູ່ບ່ອນໃດແຖວນີ້ເນາະ. ໜ້າຈະແຖວນີ້ແຫຼະ. ໂອ້ ເນາະ ນ້ອຍແຕ່ກະໂຕລາວຊື່ໆໄດ໋ເນາະ ລາວແໜ້ນໄດ໋ນີ້ນະ. ເອົາຮື້ຂຶ້ນກ່ອນບໍ່ໄດ້ບໍ່? ຄືວ່າເພິ່ນຮື້ຂຶ້ນ ຈັບໄວ້ໄດ້ບໍ່? ເອົາ ທາງນ້ອງຫົວເພິ່ນຢູ່ເຊເນາະ. ເຂົ້າຄວາມແດດມາ. ນີ້ແຫຼະ ແລ້ວນີ້ພັກທ່ຽງພໍດີເນາະ. ເນາະ ລາວຍັງບໍ່ໄດ້ກິນເຂົ້າ ໄຄແດ່ແຕ່ມີອັນປາຕັງໂກມາອັນຮອງທ້ອງໃຫ້ເພິ່ນ ຜູ້ລະໂຕກໍຍັງດີວ່າຊັ້ນຊະເນາະ. ຕອນແລກຄິດວ່າທາງນ້ອງເກມເພິ່ນຊິອອກມາອັນຊ່ວງບ່າຍໆ ພີ່ນ້ອງເນາະ. ຈວດເລີຍເນາະ. ຈວດຂະໜາດເລີຍ ໂທມາວ່າຮອດແລ້ວເດີ ເອົ້າ ໂທຮອບແລກວ່າອັນຮອດດ່ານໃຫຍ່ເພິ່ນວ່າ ສົດເຂົ້າປຽກນັ້ນກໍບໍ່ທັນ ສົດເຂົ້າປຽກນັ້ນກໍບໍ່ທັນ. ໂອ້ຍເນາະ ສາຍຈວດອີ່ຫຼີນີ້. ຊາຍນີ້ຕ້ອງໃຊ້ລົດໃຫຍ່ເດ້ເນາະນ້ອງເກມ. ແມ່ນໆ ຫີນກັບຊາຍ ຢ່າງລະ 2 ແມັດກ້ອນ. ຕອນຄ່ຳໆພຸ້ນບໍ່ ຫຼືວ່າຊິເອົາມາເລີຍນີ້? ປະມານບ່າຍໂມງ ປະມານບ່າຍໂມງມາເນາະ. ເຂົາວ່າຈະໃຫ້ເອົາມາເລີຍ ຈັ່ງໃດກິນເຂົ້າແລ້ວຊິເອົາມາໃຫ້. ໂອ້ ເອົາ ດຽວເບິ່ງກ່ອນກໍໄດ້ຈັກໜ່ອຍເນາະ ເອົາແຕ່ ແລ້ວແຕ່ເຈົ້າສະດວກຊັ້ນຊະເນາະ. ດຽວຖ້າຟັງເບິ່ງຊ່າງເພິ່ນນຳອີກເນາະ ບາງເທື່ອບາງທີກໍເພິ່ນມາຕອນບ່າຍນີ້ກໍໃສ່ເລີ່ມເລີຍ ຫຼືຈັ່ງໃດເນາະ. ລົງຊາຍກໍຊິໄດ້ລົງໜ້າເດີ່ນຢູ່ແລ້ວພີ່ນ້ອງເນາະ. ເຈົ້າໃກ້ໆ ເມື່ອກີ້ນີ້ງ່າຍຢູ່ ເນາະ ອັນນ້ອງຫົວເພິ່ນຢູ່ໃນເຊນີ້ບໍ່ແມ່? ໂດຍ. ໂອ້ຍເນາະ ອ້າວ ຄັນຊັ້ນທາງບ່າວເຜິ້ງຊິໄປຫາເບິ່ງທາງນ້ອງຫົວກ່ອນພີ່ນ້ອງເນາະ. ດຽວໃຫ້ທາງບ່າວບຸນກັບລຸງຈັນເພິ່ນເບິ່ງວຽກທາງນີ້ກໍແລ້ວກັນເນາະ. ດຽວຊິໄປເບິ່ງທາງນ້ອງເພິ່ນຊັກຜ້າພີ່ນ້ອງເນາະ. ເຊນີ້ບໍ່ລຸງ? ໂອ້ ໂດຍ ໂດຍເນາະ ໄປພີ່ນ້ອງເນາະ. ອັນນັ້ນນ້ອງເກມ ໄປອັນນັ້ນກ່ອນເດີຊັ້ນເດີ. ໂດຍ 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 ໂດຍເນາະ. ຊາວບ້ານເພິ່ນກະພາກັນຕາກເຂົ້າ ບ້ານແກ້ງທອງເດີພີ່ນ້ອງເດີເນາະ. ໄປພຸ້ນແຫຼະ ຍ່າງຜ່າກາງບ້ານໄປນີ້ແຫຼະ ບ່ອນນັ້ນນ້ອງງົວເພິ່ນໄປຊັກຜ້າໃນເຊ ວ່າຊັ້ນຊະ ຈັກເພິ່ນເອີ້ນວ່າເຊຫຍັງ. ປະມານ 100 ແມັດໄດ້ຢູ່ພີ່ນ້ອງເນາະ. ໃສ່ ຍ່າງລັດນີ້ໄດ້ບໍ່ເນາະ? ຕອນນັ້ນກໍມີແຕ່ລົງໄປຫັ້ນ ກໍຊິຜ່າກາງບ້ານໄປເລີຍບາດ. ໄປພີ່ນ້ອງເນາະ ດຽວທາງບ່າວເຜິ້ງຊິຕັດພາບໄປຮອດເຊກ່ອນກໍແລ້ວກັນ ວ່າຊັ້ນຊະ. ຕອນນີ້ຂໍອະນຸຍາດຍ່າງແບບຫອບຫືດຂຶ້ນແດ່ກໍແລ້ວກັນ. ແດດໆແດ່ພີ່ນ້ອງເນາະ ມື້ນີ້ກໍໄດ້ ເປັນກາງບ້ານຮ້ານຫຍ້າ ກໍຍັງຢູ່ ແຕ່ວ່າດັ້ງເດີມ ບ້ານຫຼັງນັ້ນກໍໝາກໄມ້ເພິ່ນຫຼາຍເດ້ພີ່ນ້ອງເນາະ. ໂອ້ ຮ້ານຄ້າເພິ່ນກໍຢູ່ກາງໝູ່ບ້ານເລີຍເນາະ. ຮຶບ ເຮືອພີ່ນ້ອງເນາະ. ໂອ້ ຊາວບ້ານເພິ່ນນ້ຳຖ້ວມຂຶ້ນສູງບໍ່ນີ້ເນາະ? ເພິ່ນຄືຈະວ່າມີເຮືອເຫຼັກ ຄັກອີ່ຫຼີອັນນີ້ເນາະ. ໂອ້ ໂຕ ເປັນບ່ອນລ້ຽງເປັດ ເຮືອອາລູມິນຽມ ອາລູມິນຽມທັງແທ່ງເລີຍ. ນີ້ແຫຼະພີ່ນ້ອງເນາະ ເຊຢູ່ທາງໜ້າພຸ້ນ. ທາງບ່າວເຜິ້ງຖ່າຍວິວ. ໂອ້ ໃຫຍ່ເພິ່ນ ສ່ວນມາກເພິ່ນຊິໃຊ້ແຕ່ເປັນແບບກະສອບຫາບໃສ່ຫຼັງຈັ່ງຊີ້. ໂອ້ ນັ້ນກໍເຮືອ ເອົາໄງນີ້. ສັ່ນເດີພີ່ນ້ອງເນາະ ກ້ອງກໍໄດ້ ເຂົ້າກ້ອງອ່ອນເດ້. ປາດໂທ້ ໂອ້ ດູ ໃສ່ເສື້ອນີ້ເນາະ. ເອົາອີກແລ້ວ ບໍ່ໜັກບໍ່? ໜັກບໍ່? ຄົນນ້ອຍພີ່ນ້ອງເນາະ 7 ປີໜຶ່ງເນາະ ຈັກແບກຫອກແບກຟືນ ໃສ່ຄອບໃສ່ຄົວ. ແຕ່ບ່ອນນີ້ຍັງເປັນເດີ່ນໂລ່ງຢູ່ເນາະ ຖືວ່າມັນໃຊ້ນ້ຳຂຶ້ນມາຮອດພີ້ເດີພີ່ນ້ອງເດີ ເດີເນາະ ຕາມເບິ່ງຮ່ອງຮອຍແລ້ວກໍໄດ້. ເອົາ ໄປພີ່ນ້ອງເນາະ ໃກ້ຊິຮອດແລ້ວແຫຼະ ນີ້ແຫຼະ ທາງໜ້ານີ້ແຫຼະເປັນເຊ. ໂທ້ ບ່າວເຜິ້ງກໍບໍ່ໄດ້ມາຖ່າຍໃຫ້ພີ່ນ້ອງເບິ່ງ ແຕ່ວ່າບ່າວເຜິ້ງມາມື້ແລກເລີຍ ກໍມາຖ່າຍວິວຢູ່ນີ້ ລົງສະຕໍຣີ ຫຼືວ່າລົງທັງຄລິບລຽວ. ຊາວບ້ານຊາວຊ່ອງເພິ່ນກໍ ນ້ຳບົກຫຼາຍອີ່ຫຼີນີ້ເນາະ. ໂທ້ ໂທ້ ນ້ຳພີ່ນ້ອງເອີຍ. ເພິ່ນຊິຢູ່ແຈໃດເດ້ເນາະ ຊິພໍ້ຢູ່ບໍ່ເດ້ບາດນີ້. ໂອ້ ໂທ້ ອ້າວ ພໍດີພໍ້ນ້ອງເພິ່ນພີ່ນ້ອງເນາະ. ນ້ອງເພິ່ນຊິພາໄປບ່ອນນ້ອງງົວຊັກຜ້າ ມາເບິ່ງນີ້ແລ້ວບໍ່ເຫັນວ່າຊັ້ນຊະເນາະ. ນ້ອງເພິ່ນເປັນຄົນໝູ່ບ້ານ ຄົນພື້ນທີ່ ເພິ່ນຊິຮູ້ຢູ່ວ່າຄົນຜູ້ນີ້ ບ້ານຫຼັງນີ້ນີ້ຊິໄປທາງໃດຫັ້ນນະ ຊິເປັນປະຈຳຫັ້ນແຫຼະເນາະ. ນ້ອງເພິ່ນໃຊ້ຊີວິດ ດຳລົງຊີວິດຢູ່ໃນໝູ່ບ້ານຕະຫຼອດ ນ້ອງເພິ່ນຊິຮູ້. ເອົາ ຍ່າງກັບເຂົ້າໝູ່ບ້ານອີກໜ້ອຍເນາະ. ບໍ່ແມ່ນລາວຊິເມືອແລ້ວບໍ່ເນາະ? ຊິທັນເພິ່ນຢູ່ບໍ່? ບັກຫຼ້າຊື່ຫຍັງບັກຫຼ້າ? ຮະ? ໂອ້ ນ້ອງດາວເຮືອງເນາະ. ຈັກປີແລ້ວບັກຫຼ້າ? 12 ປີ. ບໍ່ໄດ້ເຂົ້າໂຮງຮຽນບໍ່ລະ? ເຂົ້າຢູ່ເນາະ. ຮອດຫ້ອງໃດແລ້ວຫະ? ປ.5. 12 ປີ ປ.5 ເນາະ. ຖ້າວ່າເປັນເດັກໄທນີ້ຊິປະມານ ປ.6 ເນາະ. ບ້ານເຮົາກໍ ມ.1 ແຕ່ວ່າເພິ່ນຍັງຢູ່ ປ.5 ຮຽນຊ້າແດ່. ໂຮງຮຽນ ຈະໄປເຂົ້າໂຮງຮຽນບ້ານໃດນ້ອງ? ອໍ ຢູ່ບ້ານນີ້ເນາະ. ຢູ່ໃນບ້ານເຈົ້ານີ້ ຮຽນມັນມີຮອດຊັ້ນໃດ ຮອດຫ້ອງໃດ? ຮອດແຕ່ ປ.5. ຖ້າວ່າໄປຕໍ່ຫ້ອງ ມ. ກໍຊິຍ້າຍໄປບ່ອນອື່ນອີກແມ່ນບໍ່? ເຈົ້າບໍ່ໄດ້ໄປຕໍ່ບໍ່? ອໍ ນ້ອງເພິ່ນບໍ່ໄດ້ໄປຕໍ່ ເພາະວ່າການເດີນທາງເນາະ ລົດລາງນຳແດ່ ວ່າຊັ້ນຊະ. ໂທ້ ຈົນຫອບ. ໃຊ່ນ້ອງ? ໂອ້ຍ ພຸ້ນບໍ່? ແມ່ນ. ໂອ້ ຂອບໃຈເດີບັກຫຼ້າເດີ. ເອີຍ ມາແລງຍ່າງໄປຫາອ້າຍເດີ ຢູ່ເຮືອນນ້ອງຫົວ ດຽວຊິເອົາຂະໜົມໃຫ້. ເອົາ ໄປໜ້ອຍເນາະ. ປາໂທ້ ຜູ້ ແມ່ນເດ້ພີ່ນ້ອງເນາະ ຜູ້ ກ້ອງກໍສັ່ນແດ່ຢູ່ ຕະຄຸມຕະຄຸມຢູ່ ກ້ອງບໍ່ເພິ່ງບໍ່ຢາກຊັດປານໃດ. ອຶບ ປາດ ນ້ຳເຊນີ້ເນາະ ຂຶ້ນຮອດພີ້ເລີຍພີ່ນ້ອງເນາະ. ໄປພີ່ນ້ອງໄປ ດຽວທາງບ່າວເພິ່ງຊິຕັດພາບໄປພຸ້ນກັນແລ້ວກັນເນາະ ຈັດພາດລົ້ມລົງນີ້ນີ້ ຊິໝຸ່ນທັງຄົນທັງໂທລະສັບ. ນີ້ພີ່ນ້ອງເນາະ ເປັນທາງນ້ອງຫົວເພິ່ນເນາະ. ອຶບ ຊິບໍ່ລື່ນບໍ່ນີ້? ອໍ ເປັນດິນດານບໍ່ລື່ນ. ຍາຍເພິ່ນອາບນ້ຳ ນ້ຳກໍໄຫຼແຮງ ບໍ່ຢ້ານເນາະນີ້ເນາະ. ໂອ້ ອັນນີ້ນີ້ນ້ຳລົດລົງຫຼາຍເດ້ນີ້ເນາະ. ແຕ່ວ່າປົກກະຕິຖ້ານ້ຳຂຶ້ນຊິຫຼາຍກວ່ານີ້ພີ່ນ້ອງເນາະ. ໂອ້ ເບິ່ງຊັ້ນຫີນ ແບບວ່ານ້ຳຂຶ້ນຈົນຮອດພຸ້ນ ແບບວ່າຮອຍນ້ຳຫັ້ນນະ. ນັ້ນປິວໄປແລ້ວພຸ້ນ. ໂທ້ ບໍ່ມີບ່ອນຮົ່ມບໍ່ນ້ອງ? ບໍ່ມີບ່ອນຮົ່ມໃຫ້ຊັກບໍ່? ໂອ້ຍ ເອົ້າ ພໍດີເລີຍພີ່ນ້ອງເນາະ ມາຮອດຈອດເຖິງແລ້ວບາດນີ້. ປາ ໂຕນ້ຳບໍ່ເລິກບໍ່ນ້ອງນີ້? ເວລາອັນຊາວບ້ານເພິ່ນມາຫາກິນ ເພິ່ນກໍມາຫາອັນຕາມຂອບໆ ຈັ່ງຊີ້ບໍ່? ມາແຕ່ດົນແລ້ວບໍ່ຊັກຜ້ານີ້? ໂຕພີ່ນ້ອງເນາະ ຜູ້ເດັກນ້ອຍເພິ່ນຫຼິ້ນນ້ຳເນາະ ຖ່າຍໃຫ້ເບິ່ງບໍ່ໄດ້ພີ່ນ້ອງເນາະ ນ້ອງເພິ່ນບໍ່ໄດ້ໃສ່ເສື້ອ. ໂອ້ ແຊວໆຢູ່. ໂອ້ ນ້ຳໄຫຼບົງແຮງ ເຫັນກໍເປັນຕາຢ້ານໄດ້ນີ້. ວ່າແລ້ວເນາະ ອັນເດັກນ້ອຍທາງບ້ານເພິ່ນບັດຢູ່ກັບນ້ຳຈັ່ງຊີ້ເນາະນ້ອງເນາະ. ຊິແລ້ວແລ້ວບໍ່ນີ້? ພີ່ນ້ອງເນາະ ມາຊັກຄົນດຽວເລີຍ ໝູ່ຄູ່ກໍບໍ່ໄດ້ມາເລີຍ. ມີນ້ອງຜູ້ໜຶ່ງ ເພິ່ນຊື່ຕາວັນບໍ່? ດາວເຮືອງເນາະ ເພິ່ນຊື່ດາວເຮືອງ ເພິ່ນຍ່າງມາສົ່ງ. ອ້າຍບໍ່ຮູ້ ອ້າຍຍ່າງໄປພຸ້ນແຫຼະຕອນແລກ. ອ້າຍເອີ້ນລູກເວີກຢູ່ ໄດ້ຍິນສຽງອ້າຍຢູ່ບໍ່? ໄດ້ຍິນຢູ່ບໍ່? ໂອ້ ຢູ່ໂຄ້ງນະພຸ້ນ. ໂອ້ ພີ່ນ້ອງເນາະ ໂຄ້ງນັ້ນພຸ້ນແຫຼະ. ເດັກນ້ອຍອາບນ້ຳ. ເອົາຫຼານມານຳບໍ່? ເບິ່ງຂ້ອຍລ້າງຂາກ່ອນຈັກບາດ. ນ້ຳເລິກແຮງບໍ່ນ້ອງ? ອຶບ ໂອ້ຍ ອາບນ້ຳຕຸປ່ອງຕຸປ່ອງເລີຍນີ້ເນາະ. ເພິ່ນໃຊ້ຊີວິດກັນແບບນີ້ເດີພີ່ນ້ອງເດີເນາະ. ເຮັດທາງນັ້ນກໍໄດ້ ຍັງເກີບເຫ່ຍ. ໂອ້ຍເນາະ ສິ້ນຊິປິວໄປນຳນ້ຳວ່າຊັ້ນຊະ. ເອົາໄປເບິດບໍ່ ໄປ ອ້າຍຊິຖືຊ່ອຍໄປ. ຖ້າວ່າຍາມມັນມີຍາມນ້ຳໃສກວ່ານີ້ບໍ່ນ້ອງ? ຍາມແລ້ງບໍ່? ເດືອນ 3 ເດືອນ 4 ມັນຈຶ່ງໃສ. ອໍ ເດືອນ 3 ເດືອນ 4 ຊ່ວງນີ້ຝົນມັນຕົກໃໝ່ເນາະ. ທາງນັ້ນບໍ່ນ້ອງໄຮ່ເຈົ້າ? ເອົາ ບັດເວລາຊຸມເຈົ້າໄປໄດ້ລອຍຂ້າມບໍ່ ຫຼືວ່າເອົາເຮືອຂ້າມ? ເຮືອນີ້ບໍ່? ເອົາເນາະ ຖືວ່າສາຍນ້ຳແຫ່ງນີ້ກໍສຸດສາຍເລີຍພີ່ນ້ອງເນາະ ມີຊາວບ້ານໃຊ້ສອຍຕະຫຼອດສາຍນ້ຳ. ເພິ່ນເອີ້ນເຊຫຍັງນ້ອງນີ້? ມີຊື່ເອີ້ນບໍ່? ບໍ່ມີ ເອີ້ນແຕ່ເຊຊື່ໆ. ໂອ້ ໂດຍເນາະ ກໍຮຽກວ່າເຊບຶງຫອກ ເຊບຶງຮຽງຊີ້ນະພີ່ນ້ອງເນາະ. ເຊບຶງຮຽງນີ້ກໍແລ່ນຂຶ້ນມາຮອດເຊໂປນພີ່ນ້ອງເນາະ ແລ່ນຂຶ້ນໄປຮອດພຸ້ນ ຮອດທາງອັນແດນໃຕ້ພຸ້ນເນາະ. ຮ້ອນ ໃສຫຼານເຈົ້າ? ອັນນີ້ບໍ່? ສະບາຍດີບັກຫຼ້າ ສະບາຍດີເປັນບໍ່? ເອົ້າ ໝໍນະທາເລັບເນາະ. ເຮັດ ໂອ້ ເພິ່ນບໍ່ໄດ້ຢ້ານນ້ຳເດ້ພີ່ນ້ອງເນາະ. ເມື່ອກ່ອນບ່າວເຜິ້ງກໍຢູ່ບ້ານແບບນີ້ແຫຼະ ມັນເປັນເຊເນາະ ແຕ່ບ່າວເຜິ້ງເປັນຄົນໄປອາໄສຢູ່ຫັ້ນເນາະ ບໍ່ໄດ້ເກີດຢູ່ຫັ້ນ. ທັງໝູ່ພວກເຂົາຍັງນ້ອຍກໍບໍ່ໄດ້ຢ້ານນ້ຳເດ້ພີ່ນ້ອງເນາະ ນ້ຳເຕັມຕະລິ່ງທີ່ນ້ຳມາ ເພິ່ນຊິລອຍຂ້າມໄປຝັ່ງນັ້ນ ໄປຫຼິ້ນຝັ່ງນັ້ນ ແຕ່ທາງບ່າວເຜິ້ງບໍ່ກ້າພີ່ນ້ອງເນາະ ເພາະວ່າເຮົາບໍ່ໄດ້ເກີດມາແລ້ວ ເຮົາຢູ່ໃນຫັ້ນເລີຍນະ ເປັນ 2-3 ປີ 4 ປີ 5 ປີ ເຮົາຈັ່ງໄປຢູ່ຫັ້ນແຫຼະບາດນີ້. ກໍເລີຍບໍ່ໄດ້ຊຶມຊັບການວ່າຍນ້ຳແບບວ່າເກັ່ງຄືເພິ່ນເນາະ. ໂອ້ ນ້ຳໄຫຼແຮງຢູ່ເນາະ ແນມຈຶ້ງໄວ້ນີ້ຕາລາຍພຸ້ນແຫຼະນີ້. ເບິດມື້ບໍ່ນ້ອງເພິ່ນມາອັນອາບນ້ຳຢູ່ນີ້ນີ້? ແມ່ນ ສ່ວນຫຼາຍເດັກນ້ອຍ. ອໍ ເດັກນ້ອຍມາອາບຕະຫຼອດເລີຍ ບໍ່ຂາດສາຍເລີຍ. ໄປໆ ເອົາເດີ ອ້າຍຊິຖືເອົາຊ່ອຍໄປ. ອັນໃດ ເອົາມາ ເອົາໃສ່ອັນນີ້ເລີຍເນາະ. ໃສ່ ເອົາ ອັນນີ້ ອັນໜຶ່ງຍໍຂ້າງໜຶ່ງນີ້ ອັນນີ້ໄດ້ຊະ. ທັດເອົາກຸທັດ. ເອີໆ ມາໄປ. ອາ ທັດເອົາກຸນະ. ເອົາກຸນແຈລົດປະໄວ້ໃສ ລືມ. ໃນນີ້ເດ້. ໂອ້ ຢູ່ພີ້ ຢູ່ຄຸນີ້ເຈົ້າ. ໄດ້ບໍ່ລະ? ມາເອົາຄຸເດີເຈົ້າເດີ. ທາງອັນເດັກນ້ອຍເພິ່ນບໍ່ໄດ້ອັນໃສ່ເສື້ອພີ່ນ້ອງເນາະ. ມາແຕ່ລະເທື່ອເຈົ້າກໍຊິເອົາເມືອແນວໃດນີ້ ຊັກເບິ່ງເຫິງມາຊັກເທື່ອໜຶ່ງເນາະ ເພາະວ່າແຫຼ່ງນ້ຳມັນໄກ ໄກແດ່ ກັບອີກຢ່າງໜຶ່ງກໍຝົນຕົກ ຫາກະແດດສອງມື້ນີ້ເນາະນ້ອງເນາະ. ມື້ວານນີ້ກໍສ່ຳວ່າບໍ່ແດດຊ້ຳຢູ່ເຊໂປນ. ທາງອ້າຍມາຮອດຢູ່ໃນບ້ານນັ້ນ ບໍ່ມີແດດ ເອີຍ ບໍ່ມີຝົນ. ມາຮອດເມືອງພີນປຸບ ຝົນຕົກ ວິດເມືອງພີນມາໜ້ອຍໜຶ່ງກໍຝົນຢຸດ. ເຂົ້າມາເຊໂປນອີກ ຝົນຕົກອີກ. ໂອ້ຍ ມາພ້ອມພາຍຸຟ້າພາຍຸຝົນອີ່ຫຼີມື້ວານນີ້. ນີ້ບ້ານເພິ່ນກໍວ່າຊິເຈາະນ້ຳແພງແດ່ ກໍເປັນຫີນດານແບບນີ້ພີ່ນ້ອງເນາະ. ມັນແພ້ຫົວເຈາະ ເປັນຫີນດານແບບນີ້ເລີຍເດ້ພີ່ນ້ອງເນາະ. ປາດໂທ້ ເຫື່ອຂ້ອຍໄຫຼອອກຊິເບິດແຫຼະ. ເປັນຄົນແບບວ່າເຫື່ອອອກງ່າຍພີ່ນ້ອງເນາະ. ມື້ນີ້ມີແນວມາອັນເຊີໄພຈະໄດ້ນ້ອງຢູ່ເຮືອນນະ. ດີໃຈບໍ່? ດີໃຈ ເນາະ. ມານຳເອົາຢູ່ຫ້ວຍເລີຍພີ່ນ້ອງເນາະ. ບາງໝູ່ບ້ານເພິ່ນຊິເຈາະນ້ຳໃນຕາຝັ່ງຈັ່ງຊີ້ແຫຼະ ເພິ່ນກໍຊິເຮັດເປັນນ້ຳກິນແມ່ນບໍ່ເນາະ? ເພາະວ່ານ້ຳນີ້ມັນຊິເປັນນ້ຳອອກບາດານ ນ້ຳບາດານວ່າຊັ້ນຊະ. ນີ້ຄືຊິເປັນນ້ຳຊຶມອອກມາ ກໍຊິຕ່າງຈາກນ້ຳເຊໂດຍຕົງ. ໂອ້ ຊ່ຳອາບນ້ຳເຫື່ອຂ້ອຍເນາະ. ຄັນໃສ່ເສື້ອແຂນຍາວນະໄຄແດ່. ເຫື່ອເຮົາອອກແລ້ວມັນກໍຊິຊັບໄປກັບເສື້ອເລີຍເນາະ. ໂອ້ ຫຼຸດ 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 ຫຼຸດ. ເອົາວາງກ່ອນກໍໄດ້ເນາະ. ໄດ້ບໍ່? ມາ ຊິຖືໃຫ້ມາ. ໄດ້ແລ້ວ. ໄປຊັ້ນ. ກິນເຂົ້າແລ້ວບໍ່ມື້ນີ້? ຍັງ. ຍັງບໍ່ທັນໄດ້ກິນເຂົ້າ. ໄດ້ຫຼາຍບໍ່ຈິໂລ? ທາງຕູ້ແມ່ວ່າມາແຕ່ໄຮ່ ລາວໄປຊັກຜ້າລາວວ່າເນາະ. ໄປຂຸດຈິໂລຢູ່ໄຮ່ບໍ່? ຢູ່ສວນ. ອໍ ຂຶ້ນທາງໃດ? ຂຶ້ນໄດ້ບໍ່ນີ້ຮະ? ໂອ້ ຍ່າງກ່ອນເຈົ້າ ຍ່າງກ່ອນເລີຍ. ມັນຈະບໍ່ໄກ ຂຶ້ນໄປທາງນັ້ນແລ້ວມັນຈະ ສັ່ນຕິ່ງລິງພີ່ນ້ອງນະ. ຮຶບ ຄຳວ່າຝົນຕົກມັນລື່ນນີ້ ຊິເຮັດໄດ້ຂຶ້ນອັນນີ້ ເດີນ ເອີຍ ໄຫຼ ໄຫຼ ໄຫຼ. ຍ່າງກ່ອນນ້ອງ. ໂອ້ຍ ບັກຫຼ້າ ຊຸກກົ້ນໄດ້ແດ່ ຊິຍ່າງບໍ່ຂຶ້ນແລ້ວ ມັນລື່ນນະພີ່ນ້ອງເນາະ. ໂອ້ ທາງຂຶ້ນ ຊາວບ້ານເພິ່ນກໍມາຊັກຈັ່ງຊີ້ຕະຫຼອດບໍ່ນ້ອງ? ບໍ່ຂາດສາຍເລີຍເນາະ. ມື້ນີ້ເນາະ ທາງຈຸມາຍສັ່ງອຸປະກອນເຮັດຫ້ອງນ້ຳມາໃຫ້ເຈົ້າເນາະ ທາງນ້ອງຊາຍເພິ່ນມາສົ່ງຮຽບຮ້ອຍ ແລະ ມາເບິ່ງຢູ່ເຮືອນພຸ້ນວ່າຊິມີຫຍັງແດ່. ເມື່ອຍບໍ່? ເມື່ອຍເນາະ ເມື່ອຍຍ່າງຂຶ້ນພູ. ເຫື່ອຂ້ອຍໄຫຼອອກຊິເບິດແຫຼະ. ດຽວນີ້ແຫຼະແບກເຂົ້າມື້ວານນີ້ ແບກເຂົ້າມື້ວານນີ້ກໍແບກຂຶ້ນນີ້ບໍ່? ແມ່ນ. ອໍ ເນາະ ໂອ້ໂຫ ຊາວບ້ານແນມແຕ່ໂຄບບາດເນາະ. ເອົາລົດມາບໍ່? ແມ່ນ ລົດເອື້ອຍ. ໃຄແດ່ ແຕ່ວ່າທາງນ້ອງເພິ່ນຢືມລົດເອື້ອຍ ໂດຍໆ ເນາະ. ພົບພໍ້ກັນຢູ່ເຮືອນພຸ້ນແຫຼະ. ຮ້ອນພີ່ນ້ອງເນາະ. ຊີວິດ ແຕ່ວ່າຖ້າວ່າເພິ່ນໄດ້ມາຊັກຜ້າ ເພິ່ນກໍຊິຫອບໃສ່ກະຕ່າ ກະຕ່າກະບຸງມາຈັ່ງຊີ້ພີ່ນ້ອງເນາະ. ໄປ ພົບພໍ້ກັນພຸ້ນແຫຼະ ຢູ່ເຮືອນພຸ້ນແຫຼະພີ່ນ້ອງເນາະ. ຮູ້ວ່າເພິ່ນເອົາເຂົ້າຂອງລົງເບິດແລ້ວບໍ່ເນາະ. ບລັອກສັ່ງມາກໍ 250 ກ້ອນ ແຕ່ວ່າທາງນ້ອງເກມເພິ່ນ ແຕ່ວ່າຊຸມເຮົາສັ່ງນີ້ ທາງ າງນ້ອງເກມເພິ່ນຊິແຖມໄປຕະຫຼອດສີ່ກ້ອນ ຫຼື ຫ້າກ້ອນເນາະ. ຖ້າວ່າມັນບໍ່ພໍແລ້ວມັນຢາກຍາກນະ ຖ້າວ່າມັນເຫຼືອກໍດີ ເຫຼືອກໍສ່ວນມາກກໍຊິເຫຼືອບໍ່ຫຼາຍເນາະ ເຫຼືອໜ້ອຍໜຶ່ງ ເຫຼືອປະມານຫົກເຈັດກ້ອນ. ແຕ່ວ່າບລັອກຊ່ອງລົມມາສັ່ງມາຫົກກ້ອນເນາະ ບລັອກລົມເພິ່ນ ເພາະວ່າໃຫ້ມັນມີຮູລະບາຍອາກາດ ຫ້ອງນ້ຳມັນຊິບໍ່ໄດ້ອັບພີ່ນ້ອງເນາະ. ໄປ ພຸ້ນແຫຼະ ພົບພໍ້ກັນຢູ່ບ້ານຊ່ອງຂອງນ້ອງຫົວພີ່ນ້ອງເນາະ. ຕອນນີ້ກໍ ໂອ້ ແດດສ່ຳວ່າອາບນ້ຳເນາະ ເຫື່ອອອກຕາມຮູຂຸມຂົນ ແບບວ່າອອກຄັກອີ່ຫຼີນີ້ເນາະ. ແຕ່ວ່າເຫື່ອອອກຊິກໍດີເດ້ພີ່ນ້ອງເນາະ ແຕ່ວ່າບາງທີມັນກໍອອກຫຼາຍໂພດຫັ້ນນະເນາະ. ໄປ ພົບພໍ້ກັນພຸ້ນແຫຼະ. ນີ້ບ້ານນ້ອງເທບພອນໄຊກັບນ້ອງຈິໂຕຍເນາະ ສອງອ້າຍນ້ອງ ພໍ່ແມ່ ກຳພ້າພໍ່ແມ່ເນາະ. ໄປ ທາງອັນນ້ອງຫົວເພິ່ນຢືມລົດບ້ານຫຼັງນີ້ພີ່ນ້ອງເນາະ ບ້ານພີ່ນ້ອງເພິ່ນ ຊັ້ນຊະ ບ້ານປ້າບ້ານລຸງ ລູກປ້າລູກລຸງຊີ້ນະ. ໂອ້ ເພິ່ນກໍພາກັນຮຸບຫອບສອບສັງວານໄປ ຮຸບຫອບສອບສັງວານມາ ວ່າຊັ້ນຊະເນາະ. ວັດຕະຈັກຂອງມະນຸດກໍຊິຈັ່ງຊີ້ແຫຼະພີ່ນ້ອງເນາະ. ໂທ້ ໂທ້ ບໍ່ບຸນເລີຍ ຄັກອີ່ຫຼີ ນ້ອງເພິ່ນນັ້ນໄປອັນຊັກຜ້ານັ້ນ. ໂອ້ ອາບນ້ຳເຊແບບວ່າ ໂອ້ ຕາຢ້ານເດ້ ເຮົາບໍ່ເຄີຍເຫັນຫັ້ນນະເນາະ. ເຮົາວ່າບໍ່ຄ່ອຍເຫັນແຫຼະ ເຫັນນ້ຳມັນຫຼາຍແລ້ວມັນຢ້ານເນາະ. ມັນແປວ່າແນມເບິ່ງກໍຢ້ານເດ້ ນ້ຳແບບໄຫຼແຮງ ແຕ່ວ່າເພິ່ນຢູ່ປົກກະຕິກໍທຳມະດາ ເພິ່ນກໍຄຸ້ນຊິນເນາະ. ເອົ້າ ນ້ອງເພິ່ນຊິເອົາແນວມາຕາກຜ້າກ່ອນພີ່ນ້ອງເນາະ. ໄປເບິ່ງກອງບລັອກເພິ່ນກ່ອນ. ເອົາ ພີ່ນ້ອງເນາະ ບລັອກເນາະ ບານປະຕູ ມີບລັອກ ມີບານປະຕູ ມາສົ່ງໃຫ້ມື້ນີ້ເນາະ. ສອງ ນ້ອງເພິ່ນແຖມຈັກກ້ອນກໍລຸງອັນນີ້? ເຫັນບໍ່ ບ່າວເພິ່ງເວົ້າບໍ່ພາດພີ່ນ້ອງ ນ້ອງເກມ. ແຕ່ວ່າຖ້າຊຸມເຮົາຊື້ນີ້ ເພິ່ນຊິບໍ່ແຖມສີ່ກໍຫ້າກ້ອນເນາະ. ເພິ່ນຊິແຖມຕະຫຼອດເດ້. ແລ້ວກໍມີບານປະຕູ ແລ້ວກໍບານວົງກົບເນາະ. ວ່າຢາກລອງແບບວ່າ ລອງອາບຢູ່ຫ້ອງນ້ຳພີ່ນ້ອງເອີຍເນາະ ມັນຊິແຕກຕ່າງກັນຢູ່ອາບຢູ່ເຊເນາະ. ອັນນີ້ຊັກຜ້າເຈົ້າກໍບໍ່ໄດ້ໄປປີນກຳແພງບາດນີ້ເດ້ເນາະ. ມີແຕ່ໄປຕັກເອົານ້ຳມາໄວ້ໃສ່ຖັງເນາະ ຖັງກໍບໍ່ມີຊ້ຳ ຖັງກໍໄດ້ພີ່ນ້ອງເນາະ. ເອົ້າ ຂອງທັງໝົດທັງມວນນີ້ກໍທາງຜູ້ໃຫຍ່ເພິ່ນສົມທົບມາເນາະ ບ່າວບຸນ. ໂດຍ. ກະທາງບ່າວເພິ່ງກໍຊິໃຫ້ທາງນ້ອງເພິ່ນຂອບບຸນຂອບຄຸນທາງ ເຈົ້າເຫັນແລ້ວບໍ່ ກ່ອງບລັອກເຫັນແລ້ວບໍ່? ເຫັນແລ້ວເນາະ ດີໃຈບໍ່? ດີໃຈ ເນາະ. ມີແຕ່ຝາກໃຫ້ນ້ອງຂອບບຸນຂອບຄຸນທາງພີ່ທະວີຜູ້ເກົ່າເນາະ. ເອົາ ຕັ້ງມົກຕັ້ງໃຈຂອບໃຈເພິ່ນເນາະ. ເສື້ອປຽກ. ບໍ່ເປັນຫຍັງ ເວົ້າເລີຍກໍໄດ້. ຂໍຂອບໃຈທາງພີ່ທະວີທີ່ຝາກເງິນມາໃຫ້ນ້ອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ຂໍໃຫ້ຈະເລີນຮຸ່ງເຮືອງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ຄອບຄົວຢູ່ເຢັນເປັນສຸກ ຂໍໃຫ້ຈະເລີນຮຸ່ງເຮືອງເດີ ສາທຸ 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 ສາທຸເນາະ. ເອົ້າ ເນາະ ທາງອ້າຍກໍຊິໄປທາງອື່ນຕໍ່ກ່ອນບາດນີ້ ນີ້ແຫຼະ ມີແຕ່ ເອົາ ແມ່ ເອົາທາງນັ້ນ ຍໍແຕ່ເຂົ້າເນາະ. ເອົາ ໂດຍ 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 ໂດຍເນາະ. ເອົາ ພຸ້ນແຫຼະ ມີແຕ່ທາງໃຫ້ທາງບ່າວບຸນກັບທາງລຸງເພິ່ນເຂົ້າມາໂອ້ລົມເພິ່ນຕໍ່ອີກພີ່ນ້ອງເນາະ. ໄປ ເຮົາກໍໄດ້ເນາະ ມີບລັອກຊ່ອງລົມ 6 ປູນ 10 ບານວົງກົບປະຕູໃຫຍ່ ແມັດ 90 ໜຶ່ງ ແລ້ວກໍໃບປະຕູເນາະ ແລ້ວກໍບລັອກອີກ 255 ກ້ອນເນາະ 250 ສັ່ງມາ ແຕ່ວ່າທາງນ້ອງເກມເພິ່ນແຖມໃຫ້ຫ້າກ້ອນເນາະ. ເອົ້າ ກໍມີແຕ່ວ່າທາງບ່າວເພິ່ງກໍຂອບບຸນຂອບຄຸນທາງພີ່ທະວີເພິ່ນເນາະ ທີ່ໃຫ້ທາງບ່າວເພິ່ງເປັນສະພານບຸນໃຫ້ເນາະ. ກໍຂໍໃຫ້ຊີວິດໜ້າທີ່ການງານຈະເລີນຮຸ່ງເຮືອງເນາະ ເພາະວ່າເຮັດໜ້າທີ່ການງານໃດກໍໃຫ້ຄ່ອງແຄ້ວເນາະ ປະສົບຜົນສຳເລັດທຸກປະການພີ່ນ້ອງເນາະ. ເອົ້າ ທາງບ່າວເພິ່ງກໍມີແຕ່ຊິຂໍຕົວລ່ຳລາກ່ອນພີ່ນ້ອງເນາະ. ຄລິບນີ້ກໍຂອບບຸນຂອບຄຸນທີ່ເຂົ້າມາຮັບມາຊົມເນາະ ເປັນວ່າສະບາຍດີເຈົ້າ.